ຂັ້ນຕອນທີໜຶ່ງ ຄູນຳສະເໜີອຸປະກອນໃຫ້ນັກຮຽນເບິ່ງ ແລ້ວບອກຈຸດປະສົງ. ຫຼັງຈາກນັ້ນ ຄູຂຽນຫົວຂໍ້ໃສ່ກະດານ. ຂັ້ນຕອນທີສອງ ຄູກະກຽມອຸປະກອນແລ້ວ ແບ່ງນັກຮຽນອອກເປັນກຸ່ມຕາມຄວາມເໝາະສົມ ແລ້ວຢາຍຫົວຂໍ້ໃຫ້ແຕ່ລະກຸ່ມຄົ້ນຄວ້າປະມານ 5 ຫາ 10 ນາທີ. ຂັ້ນຕອນທີສາມ ໃຫ້ນັກຮຽນປະຕິບັດການທົດລອງ ແລະ ບັນທຶກຜົນທົດລອງທີ່ໄດ້ຮັບຈາກການປະຕິບັດການທົດລອງ. ຂັ້ນຕອນທີສີ່ ໃຫ້ນັກຮຽນສະເໜີຜົນທີ່ໄດ້ຮັບຈາກການທົດລອງ. ຂັ້ນຕອນທີຫ້າ ໃຫ້ນັກຮຽນພາຍໃນຫ້ອງອອກຄຳຄິດເຫັນເພື່ອຫາຂໍ້ໂຕ້ແຍ້ງ ແລະ ຂໍ້ສະຫຼຸບ ແລ້ວໃຫ້ນັກຮຽນຜູ້ໜຶ່ງຕາງໜ້າຂຶ້ນສະຫຼຸບຜົນການປະຕິບັດຂອງການທົດລອງ. ຫຼັງຈາກນັ້ນ ຄູສະຫຼຸບຈຸດສຳຄັນໃຫ້ນັກຮຽນອີກເທື່ອໜຶ່ງ.